ສະບາຍດີ, ມື້ນີ້ພວກເຮົາຈະມາແນະນຳວິທີການເຊື່ອມຕໍ່ປຣິນເຕີ. ຂັ້ນຕອນຈະເປັນແນວໃດນັ້ນ ມາເບິ່ງໄປພ້ອມໆກັນເລີຍ. ຂັ້ນຕອນທີໜຶ່ງ ໃຫ້ກົດປຸ່ມເປີດປຣິນເຕີພ້ອມໆກັນທັງສອງປຸ່ມຈຶ່ງໄວ້. ຫຼັງຈາກມີສຽງດັງຕີດຂຶ້ນໜຶ່ງຄັ້ງແລ້ວປ່ອຍ, ແລ້ວຈະມີເຈ້ຍປິ່ນອອກມາ. ຈາກນັ້ນໃຫ້ສັງເກດເບິ່ງໂຕເລກ ID ໃນວົງສີແດງທີ່ໝາຍໄວ້. ຕໍ່ໄປ, ເຂົ້າໄປທີ່ເມນູຕັ້ງຄ່າ ແລ້ວເລືອກໄປທີ່ຕັ້ງຄ່າເຄື່ອງພິມ. ຫຼັງຈາກນັ້ນໃຫ້ກົດໄປທີ່ຄົ້ນຫາເຄື່ອງພິມ ແລ້ວຈະມີລາຍການລະຫັດ ID ອອກມາ. ຂັ້ນຕອນຕໍ່ໄປ, ໃຫ້ກົດເລືອກເອົາລະຫັດ ID ໃຫ້ຖືກຕ້ອງກັບໂຕທີ່ຢູ່ໃນເຈ້ຍປິ່ນອອກມາ ແລ້ວກົດ Yes. ຫຼັງຈາກການເລືອກລະຫັດ ID ໃຫ້ຖືກຕ້ອງແລ້ວ, ກັບອອກມາທີ່ເມນູ ເລືອກໄປທີ່ລອງພິມ. ຂັ້ນຕອນຕໍ່ໄປ, ໜ້າຈໍຈະແຈ້ງຂຶ້ນມາໃຫ້ໃສ່ລະຫັດຜ່ານ, ເຊິ່ງລະຫັດຜ່ານກໍຄື ສູນສີ່ໂຕ. ຫຼັງຈາກໃສ່ລະຫັດຜ່ານສຳເລັດແລ້ວ, ໃຫ້ກົດລອງພິມອີກຄັ້ງ. ຖ້າລະຫັດຜູ້ຂາຍຂອງທ່ານປາກົດຂຶ້ນຕາມເຈ້ຍທີ່ປິ່ນອອກມານັ້ນ, ກໍແມ່ນສຳເລັດການເຊື່ອມຕໍ່. ຂໍຂອບໃຈ.